ສາມມັກ ຫົກມັກຄອເຕີນະ ມັນໜາ ມັນປິ່ນໄປບໍ່ຄືກັນເດ້. ຄອເຕີ 25 ເຊັນນີ້ ໂຕແຖວເທິງຫັ້ນໜາປິ່ນໄປທາງໜຶ່ງອີກ ໂຕແຖວລຸ່ມນີ້ໜາກໍປິ່ນໄປທາງໜຶ່ງອີກ. ເຮົາກໍບໍ່ຮູ້ວ່າມັນໝາຍຄວາມວ່າຈັ່ງໃດ. ດຽວຊິປິ່ນຂ້າງໃຫ້ເບິ່ງວ່າ ມັນຂ້າງນີ້ມັນຊິມີອີ່ຫຍັງ. ໂຕນີ້ຂ້າງນີ້ແບບນີ້ ຂ້າງນີ້ກໍ ຂ້າງນີ້ກໍແບບນີ້ ແບບນີ້ ໂຕນີ້ ໂຕນີ້ແບບນີ້. ເປັນລັກສະນະນີ້ ໂຕນີ້ແຖວລຸ່ມນີ້ ເປັນແບບນີ້ ແຖວລຸ່ມນີ້ ເປັນແບບນີ້ ທັງໜ້າທັງຫຼັງມັນ ໃຫ້ເບິ່ງນຳກັນວ່າມັນໝາຍຄວາມວ່າຈັ່ງໃດ. ແຕ່ເຮົາເຊັກເບິ່ງຫັ້ນ ມັນກໍຄ່ອນວ່າ ກໍມີລາຄາແພງສົມຄວນຢູ່. ຖ້າຜູ້ໃດຮູ້ກ່ຽວກັບເລື່ອງບັກຄໍເຕີ 25 ເຊັນນີ້ ກໍຕິດຕໍ່ມາເຊັກເບິ່ງລາຍລະອຽດໄດ້.